ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ລາຍການຂອງພວກເຮົາອອກອາກາດທຸກວັນອາທິດເວລາ 19 ໂມງ 30 ຫາ 20 ໂມງ ແລະ ທຸກໆວັນຈັນເວລາ 10 ໂມງ 30 ຫາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ. ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ອ່ອນຄຳ ໄຊຍະວົງ. ໃນມື້ນີ້ທາງລາຍການຂອງພວກເຮົາກໍໄດ້ນຳເອົາຂ່າວທີ່ສຳຄັນ ແລະ ໜ້າສົນໃຈຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຊຶ່ງເຮົາມາເລີ່ມຕົ້ນກັນທີ່ຂ່າວ ກະຊວງຍຸຕິທຳຈັດກອງປະຊຸມກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງດຳລັດວ່າດ້ວຍບຸນປະເພນີ, ພິທີກຳ ແລະ ງານສັງສັນ. ໃນຕອນເຊົ້າຂອງວັນທີ 4 ທັນວາ 2025 ທີ່ຜ່ານມານີ້, ກົມກົດໝາຍກະຊວງຍຸຕິທຳ ໄດ້ຮ່ວມກັບຄະນະຮັບຜິດຊອບສ້າງຮ່າງດຳລັດຈາກກະຊວງວັດທະນະທຳ ແລະ ທ່ອງທ່ຽວ ຈັດກອງປະຊຸມກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງດຳລັດວ່າດ້ວຍບຸນປະເພນີ, ພິທີກຳ ແລະ ງານສັງສັນ ຢູ່ຫ້ອງປະຊຸມຊັ້ນ 5 ກະຊວງຍຸຕິທຳ. ໂດຍການເປັນປະທານຮ່ວມຂອງທ່ານ ກົງຈີ ຢາງຈື ຮອງລັດຖະມົນຕີກະຊວງຍຸຕິທຳ ແລະ ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຫົວໜ້າ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກ ແລະ ວິຊາການຈາກກົມກົດໝາຍກະຊວງຍຸຕິທຳ, ຜູ້ຕາງໜ້າຈາກກົມນິຕິກຳຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກົມສາສະໜາ ແລະ ຊົນເຜົ່າສູນກາງແນວລາວສ້າງຊາດ, ພ້ອມດ້ວຍຄະນະຮັບຜິດຊອບຈາກກົມສິລະປະວັດທະນະທຳ ແລະ ກົມທີ່ກ່ຽວຂ້ອງຂອງກະຊວງວັດທະນະທຳ ແລະ ທ່ອງທ່ຽວ ເຂົ້າຮ່ວມທັງໝົດ 23 ທ່ານ, ຍິງ 11 ທ່ານ. ໃນກອງປະຊຸມຄະນະຮັບຜິດຊອບຮ່າງດຳລັດກໍໄດ້ລາຍງານສະພາບການກະກຽມ, ການກຳນົດຮ່າງ, ການກຳນົດເນື້ອໃນຂອງດຳລັດດັ່ງກ່າວ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ພ້ອມກັນຄົ້ນຄວ້າປຶກສາຫາລືກ່ຽວກັບໂຄງປະກອບ ແລະ ເນື້ອໃນ ເພື່ອເຮັດໃຫ້ຮ່າງດຳລັດສະບັບດັ່ງກ່າວມີເນື້ອໃນຄົບຖ້ວນ, ສົມບູນ ແລະ ຮັດກຸມຂຶ້ນຕື່ມ. ເຊິ່ງໃນກອງປະຊຸມກໍໄດ້ມີການສົນທະນາ ແລະ ແລກປ່ຽນຄວາມຄິດເຫັນເຊິ່ງກັນແລະກັນຢ່າງກົງໄປກົງມາ. ຈຸດປະສົງໃນການສ້າງດຳລັດສະບັບນີ້ ກໍເພື່ອກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານບຸນປະເພນີ, ພິທີກຳ ແລະ ງານສັງສັນ ເພື່ອເປັນບ່ອນອີງໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ໃນການເຄື່ອນໄຫວວຽກງານດັ່ງກ່າວ ໃຫ້ສອດຄ່ອງກັບກົດໝາຍ, ລະບຽບການທີ່ກ່ຽວຂ້ອງ ແລະ ມີຄວາມເປັນເອກະພາບໃນຂອບເຂດທົ່ວປະເທດ, ແນໃສ່ປົກປັກຮັກສາ ແລະ ສົ່ງເສີມຄຸນຄ່າວັດທະນະທຳທີ່ເປັນມູນເຊື້ອອັນດີງາມຂອງຊາດ, ຂອງເຜົ່າ ບົນພື້ນຖານຄວາມສະຫງົບ, ເປັນລະບຽບຮຽບຮ້ອຍ ແລະ ປະຢັດມັດທະຍັດ, ສະກັດກັ້ນຄ່ານິຍົມແບບຟຸມເຟືອຍ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຮົາຈະມາຕໍ່ກັນທີ່ຂ່າວ ສະພາທະນາຍຄວາມລາວ ຈັດກອງປະຊຸມລະດັບພາກພື້ນກ່ຽວກັບກົດໝາຍວ່າດ້ວຍສິ່ງແວດລ້ອມ. ໃນລະຫວ່າງວັນທີ 4 ຫາ 5 ທັນວາ 2025 ຜ່ານມານີ້ ຢູ່ທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ, ສະພາທະນາຍຄວາມຮ່ວມກັບໂຄງການຈັສຕິກ ໄດ້ຈັດກອງປະຊຸມລະດັບພາກພື້ນກ່ຽວກັບກົດໝາຍວ່າດ້ວຍສິ່ງແວດລ້ອມຂຶ້ນ ໂດຍການໃຫ້ກຽດເປັນປະທານຮ່ວມຂອງທ່ານນາງ ສາຍຄິດ ວິສີສົມບັດ ຮອງຫົວໜ້າກົມຮ່ວມມືສາກົນ, ທ່ານ ບຸນຍາສິດ ດາວປະສິດ ຮອງປະທານສະພາທະນາຍຄວາມລາວ ແລະ ທ່ານ ດຸຍປລອງ ຟອງຊົວ ຊາວີເອີ ຫົວໜ້າອົງການເພື່ອການພັດທະນາປະຈຳ ສປປ ລາວ. ເຂົ້າຮ່ວມມີຜູ້ຕາງໜ້າຈາກກະຊວງຍຸຕິທຳ, ສະຖາບັນຍຸຕິທຳແຫ່ງຊາດ, ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ກົມຕຳຫຼວດສິ່ງແວດລ້ອມ, ກະຊວງປ້ອງກັນຄວາມສະຫງົບ, ກະຊວງກະສິກຳ ແລະ ສິ່ງແວດລ້ອມ, ອົງການຈັດຕັ້ງສາກົນ, ໂຄງການຈັສຕິກ, ມີບັນດາວິທະຍາກອນຊ່ຽວຊານດ້ານກົດໝາຍວ່າດ້ວຍສິ່ງແວດລ້ອມສາກົນຈາກຕ່າງປະເທດ ພ້ອມດ້ວຍສະມາຊິກສະພາທະນາຍຄວາມລາວ ເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອສົນທະນາກ່ຽວກັບການປົກປັກຮັກສາສິ່ງແວດລ້ອມ, ໂດຍມີວິທະຍາກອນຈາກແຕ່ລະຂົງເຂດ ທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມແລກປ່ຽນທັດສະນະ ແລະ ປະສົບການ ເພື່ອພັດທະນາຄວາມເຂົ້າໃຈ, ໂດຍສະເພາະການຈັດຕັ້ງປະຕິບັດກົດໝາຍວ່າດ້ວຍສິ່ງແວດລ້ອມຢູ່ ສປປ ລາວ, ໂດຍອີງໃສ່ປະສົບການ ແລະ ບົດຮຽນຈາກພາກສ່ວນທີ່ກ່ຽວຂ້ອງໃນຂົງເຂດຍຸຕິທຳ ແລະ ເພື່ອສົ່ງເສີມການສົນທະນາທາງດ້ານວິຊາການ ກ່ຽວກັບການນຳໃຊ້ກົດໝາຍວ່າດ້ວຍສິ່ງແວດລ້ອມ, ອຸປະສັກ ແລະ ສິ່ງທ້າທາຍໃນການດຳເນີນຄະດີ, ພ້ອມທັງຮຽນຮູ້ເຕັກນິກ, ວິທີການທີ່ທັນສະໄໝໃນການປົກປ້ອງຄວາມຍຸຕິທຳດ້ານສິ່ງແວດລ້ອມ ລະຫວ່າງທະນາຍຄວາມ, ຜູ້ພິພາກສາ, ນັກວິຊາການຊ່ຽວຊານ ແລະ ຜູ້ປະຕິບັດງານທີ່ກ່ຽວຂ້ອງທັງພາຍໃນ ແລະ ຕ່າງປະເທດ. ໃນໂອກາດນີ້, ຜູ້ເຂົ້າຮ່ວມກໍໄດ້ພ້ອມກັນຮັບຟັງການບັນລະຍາຍນິຕິກຳທີ່ກ່ຽວຂ້ອງຈາກຊ່ຽວຊານຕ່າງປະເທດ ແລະ ຄະນະຮັບຜິດຊອບ ເປັນຕົ້ນ ແມ່ນການບັນລະຍາຍກ່ຽວກັບກົດໝາຍວ່າດ້ວຍສິ່ງແວດລ້ອມ ແລະ ຍຸຕິທຳ, ດິນຟ້າອາກາດ, ການດຳເນີນຄະດີສິ່ງແວດລ້ອມ, ການເຂົ້າເຖິງຄວາມຍຸຕິທຳທາງດ້ານສິ່ງແວດລ້ອມ, ມົນລະພິດທາງອາກາດ ແລະ ສິ່ງເສດເຫຼືອ, ສິ່ງທ້າທາຍໃນການຈັດຕັ້ງປະຕິບັດກົດໝາຍ ແລະ ສິ່ງແວດລ້ອມໃນອາຊຽນ ແລະ ບັນຫາອື່ນໆ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ມີການແລກປ່ຽນບົດຮຽນເຊິ່ງກັນແລະກັນ ນຳຊ່ຽວຊານທີ່ມາຈາກຕ່າງປະເທດ ແລະ ຄະນະຮັບຜິດຊອບ ດ້ວຍບັນຍາກາດທີ່ຟົດຟື້ນ. ຈາກຂ່າວສູນກາງ, ເຮົາຈະມາຕໍ່ກັນທີ່ຂ່າວທ້ອງຖິ່ນ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດການຮຽນການສອນກົດໝາຍ 45 ວັນ. ຕອນເຊົ້າຂອງວັນທີ 21 ພະຈິກ 2025 ນີ້, ຢູ່ທີ່ຫ້ອງປະຊຸມພະແນກຍຸຕິທຳແຂວງຫຼວງນ້ຳທາ ໄດ້ຈັດກອງປະຊຸມຖອດຖອນບົດຮຽນວຽກງານ 45 ວັນຂຶ້ນ, ໂດຍການເປັນປະທານຂອງທ່ານ ບຸນຈັນ ສຸດທິປັນຍາ ຫົວໜ້າພະແນກຍຸຕິທຳແຂວງ. ເຂົ້າຮ່ວມມີທ່ານເລຂາພັກເມືອງ, ຄະນະປະຈຳພັກເມືອງ, ຜູ້ຊີ້ນຳຂົງເຂດຍຸຕິທຳເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການຍຸຕິທຳຫ້າເມືອງ, ມີຫົວໜ້າຂະແໜງ, ຮອງຫົວໜ້າຂະແໜງພາຍໃນພະແນກຍຸຕິທຳ, ຕະຫຼອດຮອດພະນັກງານທີ່ຮັບຜິດຊອບວຽກງານຍຸຕິທຳເຂົ້າຮ່ວມຢ່າງພ້ອມພຽງ. ໂອກາດດັ່ງກ່າວ, ທ່ານ ພອນສະຫວັນ ວໍລະວົງ ຮອງຫົວໜ້າພະແນກຍຸຕິທຳ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດການເປີດຮຽນກົດໝາຍ 45 ວັນ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຊຶ່ງໄດ້ຍົກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ ແລະ ຊອກວິທີແກ້ໄຂໃນຕໍ່ໜ້າ. ຕະຫຼອດໄລຍະ 1 ປີຜ່ານມາ, ສາມາດສ້າງບຸກຄະລາກອນກົດໝາຍ 45 ວັນ ໄດ້ທັງໝົດ 185 ທ່ານ, ຍິງ 22 ທ່ານ. ພ້ອມນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ແລກປ່ຽນບົດຮຽນນຳກັນ, ເປັນຕົ້ນແມ່ນສະພາບການຮຽນການສອນຂອງຄູອາຈານ, ຂອດການປະສານງານລະຫວ່າງຂະແໜງການທີ່ກ່ຽວຂ້ອງ, ງົບປະມານຈຳກັດ, ສະຖານທີ່ຮຽນພົບຄວາມຫຍຸ້ງຍາກ, ການຕື່ນຕົວຂອງປະຊາຊົນທີ່ມາຮຽນຍັງບໍ່ທັນເລິກເຊິ່ງ, ບາງຄົນຍັງແລ່ນນຳເສດຖະກິດຫຼາຍກວ່າ ແລະ ການເດີນທາງໄປຮຽນພົບຄວາມຫຍຸ້ງຍາກ, ເປັນຕົ້ນແມ່ນເຂດຫ່າງໄກສອກຫຼີກ, ເສັ້ນທາງເປ່ເພ, ລະດັບການສຶກສາມີຄວາມແຕກໂຕນ, ບໍ່ມີປຶ້ມຕຳລາຮຽນ, ປະສົບການຂອງຄູອາຈານຍັງມີໜ້ອຍ, ເຮັດໃຫ້ການຮຽນການສອນບໍ່ໄດ້ຕາມຄາດໝາຍ. ຕໍ່ກັບບັນຫາດັ່ງກ່າວ, ຜູ້ເຂົ້າຮ່ວມໄດ້ພ້ອມກັນຊອກຫາວິທີແກ້ໄຂໃນຕໍ່ໜ້າ, ເພື່ອເຮັດໃຫ້ການຮຽນການສອນກົດໝາຍ 45 ວັນໃຫ້ດີຂຶ້ນກວ່າເກົ່າ, ແນໃສ່ສ້າງສະຕິເຄົາລົບກົດໝາຍ ແລະ ປະຕິບັດກົດໝາຍໃຫ້ຮາກຖານບ້ານ, ປະຊາຊົນບັນດາເຜົ່າທົ່ວສັງຄົມໃຫ້ນັບມື້ນັບສູງຂຶ້ນ, ສາມາດເປັນເຈົ້າການສະກັດກັ້ນ ແລະ ແກ້ໄຂຂໍ້ຂັດແຍ່ງຕ່າງໆທີ່ເກີດຂຶ້ນຢູ່ພາຍໃນບ້ານໂດຍສັນຕິ. ສ້າງເງື່ອນໄຂໃຫ້ປະຊາຊົນໄດ້ເຂົ້າເຖິງການບໍລິການດ້ານກົດໝາຍ, ສ້າງ ແລະ ປັບປຸງແບບແຜນການບໍລິຫານບ້ານໃຫ້ໄປຕາມກົດໝາຍເທື່ອລະກ້າວ. ຕອນທ້າຍທ່ານປະທານກໍໄດ້ມີຄຳເຫັນໂອ້ລົມ. ກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບທີ່ໄດ້ເອົາໃຈໃສ່ຕັ້ງໜ້າຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ເຫັນໄດ້ຕໍ່ຄວາມສຳຄັນຂອງວຽກງານ 45 ວັນ. ພ້ອມທັງໄດ້ເນັ້ນໜັກບາງບັນຫາທີ່ສຳຄັນ ເປັນຕົ້ນແມ່ນໃຫ້ຄະນະຮັບຜິດຊອບແຕ່ລະຂັ້ນຕ້ອງເອົາໃຈໃສ່ຕໍ່ກັບວຽກງານຍຸຕິທຳຮາກຖານໃນຕໍ່ໜ້າໃຫ້ດີຂຶ້ນກວ່າເກົ່າ ແລະ ໃຫ້ບັນລຸຕາມລະດັບຄາດໝາຍທີ່ວາງໄວ້. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄປຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຄວາມເທົ່າທຽມ ເຊິ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ ໄລຍະໜ້າຕິດຕາມຮັບຊົມ, ແຕ່ຕອນນີ້ພັກກ່ອນ. ມື້ນີ້ເຮົາໄດ້ຮັບກຽດຈາກຜູ້ຊ່ຽວຊານ ຈະມາສົນທະນາກັບທາງລາຍການໃນຫົວຂໍ້ ການລົ້ມລະລາຍຂອງວິສາຫະກິດ. ປະໂທ້ ການລົ້ມລະລາຍຂອງວິສາຫະກິດແມ່ນຫຍັງ? ຄືເປັນຕາຢ້ານແທ້? ເຮີ້ຍ ພວກເຈົ້າແມ່ນໃຜ? ມາຈາກໃສ? ພວກເຮົາແມ່ນນັກກົດໝາຍ ມາຈາກຫ້ອງການທີ່ປຶກສາທາງດ້ານກົດໝາຍ ຈະມາອະທິບາຍກ່ຽວກັບການລົ້ມລະລາຍຂອງວິສາຫະກິດສູ່ທ່ານຟັງ. ການລົ້ມລະລາຍຂອງວິສາຫະກິດແມ່ນຫຍັງ? ການລົ້ມລະລາຍຂອງວິສາຫະກິດ ແມ່ນການແກ້ໄຂວິສາຫະກິດທີ່ກຳລັງປະສົບຄວາມຫຍຸ້ງຍາກທາງດ້ານການເງິນ, ເຊິ່ງບໍ່ສາມາດຊຳລະໜີ້ສິນໄດ້ເມື່ອເຖິງກຳນົດເວລາ, ໂດຍມີການຮ້ອງຂໍຂອງວິສາຫະກິດ ຫຼື ຮ້ອງຟ້ອງຂອງເຈົ້າໜີ້ ເພື່ອໃຫ້ສານຕັດສິນລົ້ມລະລາຍ. ແລ້ວການຮ້ອງຂໍ ແລະ ຮ້ອງຟ້ອງລົ້ມລະລາຍຂອງວິສາຫະກິດຕ້ອງປະກອບເອກະສານຫຍັງແດ່? ສຳລັບການຮ້ອງຂໍຕ້ອງປະກອບເອກະສານດັ່ງນີ້: ຄຳຮ້ອງຂໍ, ບົດບັນທຶກ ຫຼື ມະຕິຂາຫຸ້ນ ຫຼື ກອງປະຊຸມຜູ້ຖືຫຸ້ນ, ໜັງສືແຈ້ງຊັບສິນ ແລະ ໜີ້ສິນ, ເອກະສານລາຍງານການເງິນ ແລະ ບົດລາຍງານປະຈຳປີ, ພ້ອມທັງເອກະສານອື່ນທີ່ກ່ຽວຂ້ອງ, ຕາມທີ່ໄດ້ກຳນົດໄວ້ໃນມາດຕາ 9 ຂອງກົດໝາຍວ່າດ້ວຍການຟື້ນຟູ ແລະ ການລົ້ມລະລາຍຂອງວິສາຫະກິດ. ຊັ້ນ ການລົ້ມລະລາຍຂອງວິສາຫະກິດເດ ແມ່ນຕ້ອງປະກອບເອກະສານຫຍັງແດ່? ຄຳຮ້ອງຟ້ອງ, ເອກະສານທີ່ເປັນຫຼັກຖານກ່ຽວກັບໜີ້ສິນທີ່ຄ້າງຊຳລະ, ໃບແຈ້ງທວງໜີ້ ຫຼື ຫຼັກຖານອື່ນກ່ຽວກັບການທວງໜີ້, ສັນຍາທີ່ກ່ຽວຂ້ອງ, ເອກະສານອື່ນທີ່ພົວພັນກັບການຮ້ອງຟ້ອງ ຕາມທີ່ໄດ້ກຳນົດໄວ້ໃນມາດຕາ 11 ຂອງກົດໝາຍວ່າດ້ວຍການຟື້ນຟູ ແລະ ການລົ້ມລະລາຍຂອງວິສາຫະກິດ. ເມື່ອປະກອບເອກະສານຄົບຖ້ວນແລ້ວ, ຍື່ນໄປຫາສານຂັ້ນແຂວງບ່ອນທີ່ວິສາຫະກິດຕັ້ງຢູ່. ພາຍຫຼັງຍື່ນຄຳຮ້ອງແລ້ວ ຈະມີຜົນທາງກົດໝາຍແນວໃດຕໍ່ກັບວິສາຫະກິດ? ພາຍຫຼັງມີຄຳສັ່ງເປີດພິຈາລະນາຄະດີລົ້ມລະລາຍແລ້ວ, ເຈົ້າໜີ້, ຄູ່ສັນຍາ ແລະ ບຸກຄົນອື່ນທີ່ກ່ຽວຂ້ອງ ຕ້ອງຢຸດການດຳເນີນການທາງດ້ານກົດໝາຍທີ່ໄດ້ດຳເນີນການມາກ່ອນ ຫຼື ຈະເລີ່ມດຳເນີນການໃໝ່ຕໍ່ວິສາຫະກິດ, ບໍ່ວ່າຈະເປັນການຮ້ອງຟ້ອງ, ການຍຶດຊັບສິນຂອງທາງວິສາຫະກິດ ຫຼື ການກະທຳອື່ນໆທີ່ບໍ່ໄດ້ຮັບອະນຸຍາດຈາກສານ. ໂອ້ ແມ່ນຫວາ? ແລ້ວສາເຫດທີ່ສານຕັດສິນໃຫ້ລົ້ມລະລາຍມີຫຍັງແດ່? ສາເຫດທີ່ສານຕັດສິນໃຫ້ລົ້ມລະລາຍມີ: ໜຶ່ງ, ວິສາຫະກິດລູກໜີ້ສະໝັກໃຈຮ້ອງຂໍລົ້ມລະລາຍ. ສອງ, ວິສາຫະກິດລູກໜີ້ບໍ່ໄດ້ສະເໜີຂໍຟື້ນຟູວິສາຫະກິດເມື່ອມີການຮ້ອງຟ້ອງໃຫ້ລົ້ມລະລາຍ. ສາມ, ວິສາຫະກິດລູກໜີ້ບໍ່ສາມາດຕົກລົງຂໍ້ສະເໜີແກ້ໄຂໜີ້ສິນກັບເຈົ້າໜີ້ໄດ້. ສີ່, ກອງປະຊຸມເຈົ້າໜີ້ປະຕິເສດ ຫຼື ບໍ່ຮອງຮັບຂໍ້ສະເໜີແກ້ໄຂໜີ້ສິນ ຫຼື ແຜນຟື້ນຟູວິສາຫະກິດ. ຫ້າ, ວິສາຫະກິດລູກໜີ້ບໍ່ສາມາດປະຕິບັດໄດ້ຕາມຂໍ້ສະເໜີແກ້ໄຂໜີ້ສິນ ຫຼື ແຜນຟື້ນຟູວິສາຫະກິດ. ວິສາຫະກິດລູກໜີ້ບໍ່ປະຕິບັດຕາມຂໍ້ສະເໜີແກ້ໄຂໜີ້ສິນ, ແຜນການຟື້ນຟູວິສາຫະກິດ ຫຼື ຄຳສັ່ງຂອງສານໃນໄລຍະເວລາຟື້ນຟູວິສາຫະກິດ. ເຈັດ, ເຈົ້າຂອງວິສາຫະກິດສ່ວນບຸກຄົນ ຫຼື ບໍລິສັດຈຳກັດຜູ້ດຽວເສຍຊີວິດໂດຍບໍ່ມີຜູ້ສືບທອດ ໃນກໍລະນີມີການຮ້ອງຟ້ອງລົ້ມລະລາຍ. ເມື່ອວິສາຫະກິດລົ້ມລະລາຍແລ້ວ, ຊັບສິນຂອງວິສາຫະກິດຈະຖືກດຳເນີນການແນວໃດ? ຊັບສິນທັງໝົດຂອງວິສາຫະກິດລູກໜີ້ຈະຖືກນຳມາຊຳລະໜີ້ສິນໃຫ້ກັບເຈົ້າໜີ້ ແລະ ບຸກຄົນອື່ນທີ່ກ່ຽວຂ້ອງ, ຊຶ່ງອົງການປະຕິບັດຄຳຕັດສິນຂອງສານຈະເປັນຜູ້ຮີບໂຮມຊັບສິນທັງໝົດຂອງວິສາຫະກິດລູກໜີ້ຕາມບັນຊີຊັບສິນ ແລະ ໜີ້ສິນທີ່ຮັບຮອງໂດຍກອງປະຊຸມເຈົ້າໜີ້ ໂດຍປະສານສົມທົບກັບຜູ້ຄວບຄຸມຊັບສິນ. ໂອ້ ພໍເຂົ້າໃຈແລ້ວ, ຂອບໃຈຫຼາຍໆເດີ້. ກັບເຂົ້າສູ່ໄລຍະທີສອງຂອງທາງລາຍການ. ໄລຍະນີ້ຈະໃຫ້ທ່ານຜູ້ຊົມໄປຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຄວາມເທົ່າທຽມ, ເຊິ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ ໄປຮັບຊົມພ້ອມໆກັນເລີຍ. ໂອ້ ອາກາດດີ ໂທຊວນມາໃສ່ກິນເບຍກ່ອນ. ຮັລໂຫຼ ສະບາຍດີສ່ຽວ ເຮັດຫຍັງຢູ່? ເລີກວຽກແລ້ວຫວາ? ຍັງຢູ່ຫ້ອງການນີ້ແຫຼະ. ມີຫຍັງບໍ່ສ່ຽວ? ບໍ່ມີຫຍັງດອກ ຄິດຮອດໂຕ ວ່າຊິຊວນໂຕໄປສັງສັນຈັກເລັກຈັກນ້ອຍນີ້ນະ ບໍ່ເຫັນກັນດົນລະເດ້. ຕັ້ງແຕ່ໂຕເອົາເມຍໄປກະຫ່າງຫາຍຈາກໝູ່ຄູ່ໄປເລີຍໄດ໋ໂຕນີ້ນະ. ເຮົາຄືຊິບໍ່ທັນໄປສ່ຽວ ຟ້າວໄປຮັບລູກຮັບເມຍ ແລ້ວຍັງຊິພາເມຍແວ່ຕະຫຼາດອີກ. ມື້ນີ້ນີ້ເຮົາບໍ່ສະດວກເດີສ່ຽວ. ໂອ້ຍ ໂຕກະໄດ້ ຮັບລູກອອກຕະຫຼາດ ກະປ່ອຍເປັນໜ້າທີ່ຂອງແມ່ຍິງເຂົາຊັ້ນຕົວະ. ນັ້ນເປັນວຽກຂອງເຂົານະ ໂດຍສະເພາະວຽກເຮືອນການຊານ ເຮົາຜູ້ຊາຍບໍ່ຕ້ອງໄປຫຍຸ້ງນຳເຂົາດອກ. ຄືເຮົານີ້ນະ ເອົາເມຍມາກະໃຫ້ເມຍອອກວຽກ ມາເອົາລູກເຮັດວຽກເຮືອນວຽກຊານ ເຮົາຜູ້ຊາຍຫາເງິນລ້ຽງຄອບຄົວກະເມື່ອຍພໍແລ້ວ. ສະນັ້ນເວລາເລີກວຽກເຮົາກະຕ້ອງໄດ້ໄປອອກກຳລັງກາຍ ແລ້ວກະໄປສັງສັນກັບໝູ່ເພື່ອນເພື່ອຜ່ອນຄາຍຊັ້ນຕົວະສ່ຽວ. ສ່ຽວເອີຍ ແມ່ຍິງເຂົາເຈົ້າກະເມື່ອຍຄືກັນ ລ້ຽງລູກບໍ່ໄດ້ງ່າຍໃດ໋. ເຮົາວ່າໂຕກະຄວນກັບເຮືອນໄປຊ່ວຍວຽກເມຍແດ່. ອີກຢ່າງລູກໂຕກະຍັງນ້ອຍເດ້ ເລື່ອງແບບນີ້ນີ້ຜົວເມຍກະຕ້ອງຊ່ວຍກັນແບກຫາບໃດ໋. ໂອ້ຍ ໄປເນາະສ່ຽວ ຜູ້ສາວນ້ອຍຫຼາຍໃດ໋ ມັກແບບໃດເຮົາຈັດໃຫ້. ບໍ່ເປັນຫຍັງ ຂອບໃຈສ່ຽວ ເອົາໄວ້ມື້ໜ້າເດີ. ເທົ່ານີ້ລະ ເຮົາຟ້າວໄປຮັບລູກຮັບເມຍຮອດໂມງລະ. ເທົ່ານີ້ເດີສ່ຽວເດີ. ໂອເຄ ໂອເຄ. ໂອ້ຍ. ເຢັນຊື່ນໃຈ ມີຫຍັງເຈົ້າ? ແມ່ນໆ ສ່ຽວ ເລີກການມາເມື່ອຍໆ ກະຈັ່ງຊີ້ລະບໍ? ແມ່ນໆໆ ເອົາເຈົ້າ. ມີເລື່ອງລົມສູ່ຟັງ. ເລື່ອງຫຍັງລະສ່ຽວ? ໂອ້ຍ ກ່ອນຊິອອກມານີ້ ເຮົາລະໂທຊວນວັນໄຊ ບໍ່ໄດ້ເຫັນມັນດົນຊັ້ນດອກ. ແມ່ນລະ. ຮູ້ບໍ່ ມັນເວົ້າກັບເຮົາແນວໃດ? ມັນວ່າຈັ່ງໃດ? ມັນມາສອນເຮົາອີກ ວ່າໃຫ້ຊ່ວຍວຽກເມຍແດ່. ເຮົາວ່າມັນຫັ້ນຢ້ານເມຍ ແລ້ວເອົາເລື່ອງຊ່ວຍວຽກເມຍຫັ້ນມາອ້າງ ເຮົາວ່າ. ເຮົານີ້ບໍ່ໄດ້ວ່າໃດ ເລື່ອງເບິ່ງແຍງລູກເຕົ້າ ເລື່ອງວຽກເຮືອນການຊານ ມັນແມ່ນໜ້າທີ່ຂອງແມ່ຍິງເຂົາ ບໍ່ໄດ້ວ່າຊິງົມເຮັດໃດ ຫາເງິນກະຍັງເມື່ອຍພໍແຮງແລ້ວ. ແມ່ນຄວາມໂຕນະສ່ຽວ ໂສດຄືເຮົານີ້ສະບາຍ ໄປໃສກະໄດ້ ບໍ່ມີໃຜໂທນຳອີກ. ວ່າແຕ່ຜູ້ສາວທີ່ນັດໄວ້ປານໃດ? ເດ້ສ່ຽວ ເວົ້າແລ້ວກະມາຫັ້ນເດ້. ແຕ່ວ່າໂຕຢ່າລືມໃຫ້ທຶນການສຶກສານ້ອງໆເຂົາເດ້. ໄດ້ລະບໍ? ສະບາຍເອົາ. ນີ້ ນີ້ ນີ້. ໜີ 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 ໜີ. ແມ່ນເຈົ້າເຮັດຫຍັງຢູ່? ຄືບໍ່ໄຂປະຕູຊາແທ້? ເຈົ້າເບິ່ງດູ ດຽວນີ້ຈັກໂມງຈັກຍາມແລ້ວ ເຈົ້າໄປໃສມາຄືກັບເດິກແທ້? ໄປໃສກໍຢ່າຕົວະ ຊິມາວຸ່ນວາຍຫຍັງ? ເປັນເມຍກໍຢູ່ສ່ວນເມຍ. ຂ້ອຍເປັນເມຍເຈົ້າໃດ໋ ເຈົ້າບໍ່ຫ່ວງລູກຫ່ວງເຕົ້າໄດ້ບໍ່? ຢ່າມາຖຽງຄວາມກູໄດ໋ ມຶງເປັນເມຍກູ ບໍ່ແມ່ນເປັນແມ່ກູ ກູເປັນຜູ້ຊາຍ ກູຕ້ອງມີສັງຄົມ ກໍຕ້ອງໄປສັງສັນກັບໝູ່ເພື່ອນຕົວະ. ຈະເບິ່ງຜົວຜູ້ອື່ນເດ້ ເຂົາຍັງກັບມາໄວ ເຈົ້າລະໄປເດິກໄປດື່ນທຸກມື້ເລີຍ. ໂອ້ ມຶງກ້າຖຽງກູປານນີ້ພຸ້ນຫວາ? ໂອ້ ເກັ່ງບໍ່? ເກັ່ງບໍ່? ຢ່າເກັ່ງກູເດີ ກູຢາກເຫັນນີ້ນະ. ອາໂຫຼ ສະບາຍດີວັນໄຊ. ສະບາຍດີ. ໂຕສະດວກລົມບໍ່ນີ້? ສະດວກລົມຢູ່ ເຮົາຫາກະໄປລົງໂຄສະນາກົດໝາຍຫາກະມາ. ໂຕມີຫຍັງບໍ່? ບໍ່ມີຫຍັງດອກ ເຮົາວ່າຈະຖາມໂຕວ່າ ວັນເສົານີ້ຈະໄປຮ່ວມງານລ້ຽງລຸ້ນເຮົາບໍ່? ເຮົາກໍວ່າຊິໄປຢູ່ໄດ໋ຫັ້ນ ບໍ່ໄດ້ເຫັນໝູ່ຄູ່ດົນແລ້ວເດ. ໂຕກໍໄປຫວາ? ພາໄມພອນກັບລູກໆໄປນຳ ບໍ່ໄດ້ເຫັນເຂົາເຈົ້າດົນແລ້ວ ບໍ່ແມ່ນຍ່າງໝົດແລ້ວບໍ່ປານນີ້ຫັ້ນນະ? ແມ່ນ ໃຫຍ່ຫຼາຍແລ້ວເດ້. ເຮົາກໍວ່າຊິລົມໂຕເລື່ອງນີ້ລະ ພາຄອບຄົວໄປນຳ ໝູ່ຄູ່ຈະບໍ່ເວົ້າໃຫ້ບໍ່? ໂອ້ຍ ກໍແຮ່ງດີແຫຼະເນາະ. ການພົບປະກັນກໍຄືການແລກປ່ຽນປະສົບການຊີວິດ, ຖາມທຸກຖາມສຸກ ຖາມຂ່າວຖາມຄາວນຳກັນ, ພ້ອມໜ້າພ້ອມຕາກັນກໍແຮ່ງດີ, ພາໄປໂລດ ເພື່ອຈະໄດ້ມາພ້ອມໜ້າພ້ອມຕາກັນ ເພື່ອເສີມສ້າງຄວາມສາມັກຄີຕໍ່ກັນເດ້. ພາມາໂລດເດີ. ແມ່ນໆ ແມ່ນຄວາມໂຕ. ຊັ້ນເທົ່ານີ້ເດີ ລະພໍ້ກັນວັນເສົາ. ໂອເຄ ໂອເຄ ເອົາ ແລ້ວພົບກັນ ບາຍ. ໂອ້ຍ ສະບາຍດີ ສະບາຍດີ. ມາຮອດດົນແລ້ວບໍ່ນີ້ນະ? ເອ ສາວງາມປະຈຳກຸ່ມເຮົາມາແລ້ວເດນີ້. ແທ້ແລ້ວເນາະ. ວ່າແຕ່ເກືອບຄົບແລ້ວນີ້ ຍັງຜູ້ໃດ? ຍັງວັນໄຊພະເອກປະຈຳກຸ່ມເຮົາກໍຊິ ໂອ້ ວັນໄຊ ຊິມາຢູ່ບໍ່? ຢ້ານເມຍມັນນະ. ແມ່ນ ຖ້າຢ້ານແຮງກໍເຮັດຄືຊຸມນີ້ເດ້ ຜົວເມຍມາພ້ອມ ສະຫຼຸບມາພ້ອມຄອບຄົວ. ເຈົ້າເປັນ ກໍແນວຄົນມີຄອບຄົວ ເຮັດແນວໃດ ໄປໃສກໍຫຍຸ້ງຍາກນຳແຕ່ລູກ ກໍໄດ້ໄປມາພ້ອມກັນແບບນີ້ແຫຼະ. ຂ້ອຍຍ່າງອອກໄປເບິ່ງລູກກ່ອນເດີ. ໂດຍ ໂດຍ. ມຶງກໍເວົ້າເກີນໄປ ເກງໃຈຜົວແດ່. ໄດ້ ເປັນຫຍັງນະ? ແສງເພິ່ນເດ ຄືມາຜູ້ດຽວ ເມຍໄປໃສ? ເມຍລາວໄປປະຊຸມຕ່າງແຂວງ ວຽກເພິ່ນສ່ວນຫຼາຍມີແຕ່ໄປ ຢູ່ເຮືອນກໍແຕ່ວ່ານັບເທື່ອໄດ້ນີ້ແຫຼະ. ວຽກຫຼາຍເນາະ. ອ້າວ ແມ່ນ ແມ່ນໃຜເຮັດວຽກເຮືອນ ແຕ່ງຢູ່ຄົວກິນໃຫ້ໂຕຊັ້ນ? ເມຍບໍ່ຢູ່ ກໍເຮົານີ້ແຫຼະເຮັດເອງທຸກຢ່າງແຫຼະ. ບໍ່ໄດ້ຕິ ເປັນເມຍກໍຕ້ອງຮັບໃຊ້ຄອບຄົວ ຮັບໃຊ້ຜົວຊັ້ນຕົວະ. ເຮັດຄືເຮົານີ້ນະ ໃຫ້ເມຍອອກວຽກ ໄປເຮັດວຽກຢູ່ເຮືອນນີ້ກໍພໍແລ້ວ. ເບິ່ງແມ່ອັນຊັນ ຜູ້ຊາຍເນາະ ຄິດແນວນີ້ ເວົ້າຫຍັງກໍໂພດໂພດ. ຫັ້ນແຫຼະ ຈັ່ງແມ່ນເນາະ. ໂຕຮູ້ບໍ່ ອັນສິ່ງທີ່ພາກັນເວົ້າກັບລູກກັບເມຍນີ້ ຄືຄົນໃນຄອບຄົວ ແມ່ນບໍ່ລະ? ເວົ້າແບບນີ້ມັນບໍ່ຖືກໃດ໋. ໂສດ ບໍ່ເຄີຍມີຄອບຄົວ ເຂົ້າໃຈຫຍັງ ວ່າບໍ່ເປັນ. ຕຳເດ້ນີ້ສ່ຽວ ເຮົາກໍໂສດຄືກັນ. ໂອ້ຍ ໂສດກໍຕ່າງກັນ ຜູ້ຊາຍຜູ້ຍິງນະ ຜູ້ຊາຍມັນກໍຕ້ອງມີສັງຄົມຕົວະສ່ຽວ. ແມ່ນ ຖືກແລ້ວສ່ຽວ ຖືກຄວາມໂຕແລ້ວ. ເດ້ ວັນໄຊມາແລ້ວ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ສະບາຍດີ. ເອົາ ເຊີນ ເຊີນມາ. ບໍ່ເຫັນໜ້າກັນດົນເນາະ. ເອີ ບໍ່ໄດ້ເຫັນດົນເນາະ ເຈົ້າຊູ້ຄົນເກົ່າ. ເດ້ ຄົນຢ້ານເມຍມີຜູ້ໜຶ່ງແລ້ວເດ້. ຄົບ ພ້ອມດ້ວຍຄອບຄົວ. ຄົບເນາະ. ໄດ້ເມຍງາມ ໝູ່ຜູ້ຫາມາ. ຄືໃສ່ແມ່ພອນກິນເຂົ້າ ກິນເຂົ້າ. ໂດຍ ຂອບໃຈ. ລູກກໍໃຫຍ່ໝົດເປັນຕາແພງແທ້ວ່າເນາະ. ໂດຍ ຂອບໃຈຫຼາຍໆ. ໄດ້ແນ່ເນາະ. ໂດຍ ແນ່ນອນ. ກິນເຂົ້າ ກິນເຂົ້າ. ເອົາ ຍົກໆ ແມ່ສ່ຽວພອນ. ບໍ່ເຫັນດົນແລ້ວ ງາມເນາະ. ໂດຍ ຂອບໃຈພໍ່ສ່ຽວ. ເຈົ້າກໍປ່ອຍໃຫ້ຜົວເຈົ້າມີອິດສະຫຼະແດ່. ຂ້ອຍໂທຫາຍາມໃດກໍວ່າຄາແຕ່ຄອບຄົວ ຄາແຕ່ຄອບຄົວ. ຂ້ອຍກໍບໍ່ໄດ້ຫ້າມປານນັ້ນໃດ ພຽງແຕ່ຜົວເມຍພວກຂ້ອຍຮູ້ ສິ່ງໃດຄວນເຮັດ ບໍ່ຄວນເຮັດ. ເປັນແມ່ຍິງເກັ່ງຫຼາຍກໍໄດ້ ດຽວຜົວຊິປະ. ຜູ້ຊາຍນະ ເຂົາບໍ່ມັກດອກ ຍິງເກັ່ງນະ ເຂົາມັກຜູ້ຍິງຟັງຄວາມ. ແມ່ນບໍ່? ເຮົາລະຟັງໂຕເວົ້ານີ້ມາດົນແລ້ວໃດ໋ ເວົ້າໄປນີ້ມັນບໍ່ແມ່ນລະຕິນີ້. ຟັງເຮົາເດີ ເຮົາຊິເວົ້າໃຫ້ຟັງ. ໃນສັງຄົມປັດຈຸບັນນີ້ຫັ້ນນາ ເພດຍິງເພດຊາຍແມ່ນມີຄວາມສະເໝີພາບກັນ ມີສິດເທົ່າທຽມກັນໃນຫຼາຍໆດ້ານ ບໍ່ວ່າຈະເປັນທາງດ້ານການເມືອງ ທາງດ້ານເສດຖະກິດ ທາງດ້ານສັງຄົມ ແລະ ວັດທະນະທຳ ມີຫຼາຍດ້ານໃດ໋ ໂຕຮູ້ບໍ່? ຄັນບໍ່ເຊື່ອໄປເບິ່ງຢູ່ໃນລັດຖະທຳມະນູນເດີ ໃນມາດຕາ 37 ຫັ້ນ. ນອກຈາກລັດຖະທຳມະນູນແລ້ວ ເພິ່ນຍັງກຳນົດໄວ້ຢູ່ໃນກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນຳອີກ. ເຮົາຫາໄປໂຄສະນາມາອາທິດແລ້ວນີ້. ແລ້ວຮູ້ບໍ່ ຢູ່ໃນຫັ້ນ ເພິ່ນກຳນົດການໃຊ້ຄວາມຮຸນແຮງນີ້ມີສີ່ປະເພດເດີ. ອັນທີໜຶ່ງແມ່ນການໃຊ້ຄວາມຮຸນແຮງຕໍ່ຮ່າງກາຍ, ອັນທີສອງການໃຊ້ຄວາມຮຸນແຮງຕໍ່ຈິດໃຈ, ອັນທີສາມການໃຊ້ຄວາມຮຸນແຮງທາງເພດ ແລະ ສີ່ ການໃຊ້ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ແນວນັ້ນໃດ໋ ຈື່ໄວ້ເດີ. ແລະ ທັງໝົດທັງມວນນີ້ຫັ້ນນາ ກໍຍ້ອນພາກລັດເຮົາໄດ້ເອົາໃຈໃສ່ເນາະ ຊຶ່ງບໍ່ວ່າຍຸກໃດສະໄໝໃດ ເພດຍິງກໍເປັນເພດທີ່ມີຄວາມເຂັ້ມແຂງຫັ້ນໃດ໋ ເພດຍິງນະ ແລະ ສາມາດຄຽງບ່າຄຽງໄຫຼ່ເພດຊາຍນີ້ປະກອບສ່ວນວຽກງານໄດ້. ແນວນັ້ນກໍ ພວກໂຕລະດູຖູກເພດຍິງໄປນີ້ ສ່ຳກັບດູຖູກເພດແມ່ຕົວເອງ. ພາກັນເວົ້າໄປນີ້ ດູຖູກກັນຍັງ ແຖມຍັງຈຳແນກກັນອີກ. ຄັນເປັນແບບນີ້ນະ ເຮົາຊິບໍ່ຫຼິ້ນນຳພວກໂຕລະ. ວ່າແບບນີ້ນີ້ນະ ຈຳແນກກັນເຮັດຫຍັງເນາະ? ເອື້ອຍນ້ອງຍິງນຳກັນກໍຕ້ອງຮັກແພງກັນ ຈຳແນກເຂົາເຮັດຫຍັງ? ຄັນເປັນແບບນີ້ນະ ມື້ໜ້າເຮົາບໍ່ຫຼິ້ນນຳ ເຮົາລະອີ່ຕົນລູກເມຍໂຕເດ້. ຄັນມື້ໃດເມຍໂຕໝົດຄວາມອົດທົນມາຫັ້ນນະ ໂຕຊິບໍ່ເຫຼືອໃຜ. ມີເມຍດີຮີບຮັກສາໄວ້ ຍາມເຂົາບໍ່ຢູ່ຂຶ້ນມາ ເຊື່ອຫາບໍ່ມີແລ້ວສ່ຽວເອີຍ. ແມ່ນແລ້ວສ່ຽວ ແມ່ຍິງເຂົາເຈົ້າກໍມີບົດບາດ ມີຄວາມສາມາດຫຼາຍກວ່າທີ່ຈະມາຮັບໃຊ້ແຕ່ວຽກເຮືອນວຽກຊານເດ້ສ່ຽວ. ແມ່ນ ຖືກ. ອີກຢ່າງ ຄອບຄົວຈະເປັນຄອບຄົວທີ່ສະຫງົບສຸກໄດ້ ກໍຕໍ່ເມື່ອໄດ້ຮັບການເອົາໃຈໃສ່ ໃຫ້ກຽດ ແລ້ວກະເບິ່ງແຍງຊ່ວຍເຫຼືອເຊິ່ງກັນແລະກັນ. ບໍ່ແມ່ນຈະມີແຕ່ຝ່າຍດຽວ ບໍ່ສາມາດທີ່ຈະເປັນຄອບຄົວໄດ້ເດ້ສ່ຽວ. ແມ່ນ. ຖ້າຍັງມີແນວຄິດເຫັນແກ່ຕົວ ແລະ ເອົາປຽບກັນຄືແນວນີ້ເນາະສ່ຽວເນາະ. ແມ່ນເດ້. ເດ້ ຖືກສາວນັກໂຄສະນາເຜີຍແຜ່ກົດໝາຍເວົ້າ ພໍຊິພາກັນຄິດໄດ້ແດ່ບໍ່? ທີ່ເວົ້າມານີ້ແມ່ນຖືກຢູ່ໃນຂໍ້ໃຊ້ຄວາມຮຸນແຮງທາງດ້ານຈິດໃຈແມ່ນບໍ່ ອັນຊັນ? ແມ່ນ ແມ່ນ ຖືກຢູ່ໃນຂໍ້ນັ້ນແຫຼະ. ເກດເອີຍ ຟັງໄປຟັງມາກໍແມ່ນຄວາມເຂົາ. ແມ່ນ. ເຮົາລະຮູ້ສຶກຜິດ ທີ່ຜ່ານມາເຮົາລະໃຈຮ້າຍກັບເມຍເຮົາຫຼາຍ. ເຮົາຊິຂໍໂອກາດປ່ຽນແປງຕົວເອງ ອະທິຖານ. ທັນ. ທັນ ເຮົາວ່າທັນສ່ຽວ. ເອົາ ຍົກ ຍົກ ຍົກ. ເອົາ ຍົກ. ຄັນຊັ້ນເຮົາກັບບ້ານກ່ອນເດີ ເຮົາຟ້າວເມືອລ້ຽງລູກຊ່ວຍເມຍ. ໂອ້ຍ ວ່າຊິເປັນຄົນດີກັບຕົວກັບໃຈເນາະ ຍັງບໍ່ທັນຍົກຈອກເຕັມທີ່ຊ້ຳ. ຢ່າ ຢ່າ ປ່ອຍໄປເຖາະ ຖ້າຕິດຕາມຕອນຕໍ່ໄປ ວ່າຊິປ່ຽນແປງຕົວເອງແທ້ບໍ່. ບໍ່ໄດ້ພວກເຮົາຫັ້ນນະ ຈັ່ງໄປຢາມຢູ່ເຮືອນເນາະ. ໄດ້ ໄດ້ ໄດ້. ກິນເຂົ້າ ອາຫານກໍເປັນຕາແຊບນີ້ນະ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນປະຈຳອາທິດນີ້ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າຄວາມເທົ່າທຽມ. ຫວັງຍິ່ງວ່າຈະເປັນບົດຮຽນ ແລະ ຄະຕິເຕືອນໃຈທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດນີ້ກໍເປັນໄລຍະສຸດທ້າຍຂອງທາງລາຍການ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ ອ່ອນຄຳ ໄຊຍະວົງ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.